ນີ້ກໍເປັນທາງທີ່ເຮົາຊິໄປຫາບ່ອນໃສ່ແຮ້ວເດີທຸກຄົນເດີ. ປ່າຄ່ອນຂ້າງຊິຮົກພໍສົມຄວນຢູ່ ແຕ່ເປົ້າໝາຍຫຼັກໆກໍຢູ່ພຸ້ນແຫຼະ ຂຶ້ນພູແຫຼະທຸກຄົນນະ. ແຕ່ອັນນີ້ເປັນທາງຂ້າງໆສວນຢາງ. ໂອ້ ກະຕອນນີ້ຂຶ້ນມາຮອດພູແລ້ວທຸກຄົນນະ ເບິ່ງຄວາມຊັນ. ຕອນນີ້ກໍຊິເລາະຫາບ່ອນກັບດັກບ່ອນໃສ່ແຮ້ວໄກ່ທຸກຄົນນະ. ໃຫ້ທຸກຄົນເບິ່ງລອບໆທຳມະຊາດເນາະ. ແຖວນີ້ ຖ້າເປັນຊ່ວງໜ້າແລ້ງນະ ເໝາະແຮງ ເພາະວ່າຊ່ວງໜ້າແລ້ງມັນຊິລົງມາຮ່ອງອັນນີ້ ຮ່ອງຂ້າງຫຼັງຂ້າພະເຈົ້ານີ້ເນາະ ຮ່ອງໂຕນີ້. ແຕ່ຊ່ວງນີ້ຍັງມີຝົນຕົກຢູ່ ກໍໄກ່ກໍບໍ່ຄ່ອຍລົງມາພີ້ ເຮົາຕ້ອງຂຶ້ນໄປທາງເທິງເນາະ. ຈັ່ງໃດກໍຕິດຕາມເບິ່ງ. ກໍຖືວ່າມາຮອດຂັ້ນຕອນໃສ່ແລ້ວທຸກຄົນເດີ ຫຼັງຈາກທີ່ເຮົາເຮັດກັນເນາະ. ໂຕນີ້ເປັນບ່ວງກົມເກາະເນາະ. ບໍ່ຮູ້ວ່າທາງເຂດອື່ນເພິ່ນເອີ້ນຈັ່ງໃດແດ່ເນາະ. ກໍຖືວ່າເປັນອີກວິທີໜຶ່ງດັກໄກ່ປ່າ ອີເຫັນກໍມີໂອກາດຖືກຄືກັນເດີທຸກຄົນເດີ ບ່ວງໂຕນີ້ກໍໄດ້. ອັນນີ້ດຽວເຮົາຈັ່ງມາຜຽດອີກຕາມຫຼັງອີກນະ. ນີ້ຄືວິທີໃສ່ເນາະ ສອດບ່ວງນີ້ເຂົ້າໃນສາຍໂຕນີ້. ສາຍໂຕນີ້ພະຍາຍາມເຮັດຢ່າໃຫ້ມັນພັນກັນເດີທຸກຄົນເດີ ເພາະວ່າຂ້າພະເຈົ້າເຄີຍເຮັດແລ້ວມັນພັນກັນ ພໍມັນພັນກັນແລ້ວເຊືອກມັນບໍ່ຢາກໄຫຼລົງມັນນະ. ຊິປະມານນີ້ນະ. ອັນນີ້ສີມັນຢາກຫຼອນລະສາຍກໍໄດ້. ພະຍາຍາມໃຫ້ຄວາມສູງໃຫ້ຢູ່ໃນຝ່າມືໜຶ່ງທຸກຄົນ. ນີ້ ອັນນີ້ຕ່ຳໄປແດ່. ປະມານນີ້ເນາະ. ກໍດຽວບັດນີ້ເຮົາກໍຜຽດຝັ່ງນີ້ ແລ້ວກໍສ່ວນຝັ່ງນີ້ນີ້ ຕັນກັບຕົ້ນໄມ້ຢູ່ເນາະ ຕັນກັບເງົາໄມ້ ກໍຊິປະມານນີ້ທຸກຄົນ. ເອົາລະທຸກຄົນນະ ກໍຖືວ່າແລ້ວແລ້ວເນາະ ການໃສ່ອັນນີ້ ບ່ວງກົມເກາະເຮົາເນາະ. ກໍທັງເບິດ 15 ອັນເນາະ ທີ່ຂ້າພະເຈົ້າເຮັດນີ້ເນາະ. ກໍຖືວ່າເປັນອີກວິທີໜຶ່ງໃນການດັກໄກ່ປ່າ ແລ້ວກໍອີເຫັນເນາະ. ກໍຖືວ່ານຳເອົາໄປທົດລອງ ເອົາໄປໃຊ້ກັນໄດ້ທຸກຄົນນະເນາະ. ເປັນວິທີການດັກໄກ່ປ່າ ຫຼືວ່າອີເຫັນກໍຖືກເນາະ ໂຕນີ້. ກໍຖືວ່າຫຼາຍໆຄົນກໍໜ້າຊິຮູ້ຈັກ ແລ້ວກໍຄືໜ້າຊິເຄີຍເຮັດຢູ່ເນາະ ບາງຄົນເນາະ ບ່ວງໂຕນີ້. ບ່ອນໃດທີ່ມີໄກ່ປ່າຫຼາຍໆ ມີເຫັນຜ່ານຖືກແນ່ນອນທຸກຄົນເນາະ. ເອົາມາແນະນຳເພື່ອນໆ ແນະນຳ FC ທຸກໆຄົນ. ກໍຖືວ່າຄລິບນີ້ກໍດຽວຕິດຕາມກັນອີກຕອນໄປຢາມມາຢາມເດີທຸກຄົນເດີເນາະ. ສຳລັບຄລິບນີ້ກໍຖືວ່າຈົບສ່ຳນີ້ເດີທຸກຄົນເດີ. ພົບກັນອີກຄລິບຕໍ່ໄປ. ຂອບໃຈເພື່ອນໆ FC ທຸກໆຄົນເນາະ ທີ່ເບິ່ງມາຈົນນາທີສຸດທ້າຍເນາະ. ບໍ່ເຂົ້າໃຈບ່ອນໃດກໍຖາມໄດ້ເດີທຸກຄົນເດີເນາະ. ບໍ່ເຂົ້າໃຈບ່ອນໃດ ຖ້າຢາກເຮັດຕາມເນາະ ສອບຖາມໄດ້. ຖືວ່າພົບກັນອີກຄລິບຕໍ່ໄປທຸກຄົນນະ. ສະບາຍດີ.